ຖ້າເຈົ້າກຳລັງຊອກຫາເມືອງນ້ອຍໆທີ່ທ່ຽວໄດ້ຢ່າງສະບາຍ, ຫຼວງພະບາງອາດຈະເປັນຄຳຕອບສຳລັບເຈົ້າ. ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງມະລິມີໂຊແຊນແນວ. ພົບກັນມື້ນີ້ຈະພາທຸກຄົນໄປຂີ່ລົດອ້ອມເມືອງ ໂດຍເຮົາຈະໃຊ້ລົດໄຟຟ້າຂຽວນັ້ນເອງເນາະ ທີ່ເຂົາເຈົ້າເອົາມາໃຊ້ຢູ່ໃນຫຼວງພະບາງ ແລະ ເປັນທີ່ນິຍົມກັນຫຼາຍໃນຕອນນີ້. ເຮົາຈະເລີ່ມຈາກເສັ້ນທາງແຄມຄານເນາະ ແລ້ວຈະຂີ່ໂຄ້ງໄປຮອດແຄມຂອງ ແລ້ວເຮົາຈະໄປອອກຢູ່ບ່ອນໄນບາຊາເນາະ ຫຼືເອີ້ນວ່າເດີ່ນທາດຫຼວງ ເຊິ່ງຈະເປັນບ່ອນທີ່ເຂົາເຈົ້າຈອດລົດເມສາທາລະນະຢູ່ຫັ້ນເນາະ. ອັນນີ້ຈະສະແດງໃຫ້ທຸກຄົນເຫັນເຊັ່ນດຽວກັນ. ແລ້ວເຮົາກໍຈະໂຄ້ງໄປທາງນ້ຳພຸຈົນໄປຮອດປ້າຍຮອດແລ້ວຫຼວງພະບາງ ແລ້ວກໍເຮົາກໍຈະຈົບຄລິບພຽງເທົ່ານີ້ເນາະ. ສຳລັບມື້ນີ້ເນາະ ເປັນໂອກາດດີທີ່ວ່າໄດ້ໄປຖ່າຍຄລິບຢູ່ຕາມແຄມຄານເນາະ ເພາະວ່າເຮົາໄດ້ໃຊ້ລົດໄຟຟ້າ ແລ້ວເຮົາກໍເລີຍວ່າຕັດສິນໃຈວ່າເຮົາຈະເຮັດຄລິບເລີຍຊະເນາະ ຂີ່ໂຄ້ງໄປໃຫ້ທຸກຄົນໄດ້ເບິ່ງນຳກັນວ່າຢູ່ໃນຫຼວງພະບາງເຮົານີ້ມັນທ່ຽວງ່າຍຂະໜາດໃດເນາະ. ຖ້າໃຜເບິ່ງຄລິບນີ້ຈົບ ຮັບຮອງວ່າທ່ຽວຄົນດຽວໄດ້ຢ່າງສະບາຍເລີຍເນາະ ເພາະວ່າມັນງ່າຍຫຼາຍ. ດຽວຈະມາຂໍອະທິບາຍເສັ້ນທາງຢູ່ຫຼວງພະບາງໃຫ້ກ່ອນເນາະ. ສະເພາະໃນຕົວເມືອງຫຼວງພະບາງເນາະ ໃນຕົວເມືອງທີ່ທຸກຄົນເຫັນຕາມທີ່ເຂົາເຈົ້າມາຣີວິວອີ່ຫຍັງຕ່າງໆ ຫຼືເຂົາເຈົ້າມາທ່ຽວເນາະ ມັນຈະມີຢູ່ສາມເສັ້ນທາງຫຼັກເນາະ ກໍຄືເສັ້ນທາງແຄມຄານ, ເສັ້ນທາງແຄມຂອງ ແລະ ອີກເສັ້ນໜຶ່ງເຮົາຈະເອີ້ນວ່າເສັ້ນກາງ. ເສັ້ນກາງນີ້ຈະເປັນເສັ້ນຢູ່ຕະຫຼາດກາງຄືນເນາະ ຈົນໄປຮອດຈຸດນັດພົບຂອງນ້ຳຄານ ແລະ ນ້ຳຂອງ ຫຼືເຮົາເອີ້ນວ່າປາກຄານນັ້ນເອງເນາະ. ແລ້ວເສັ້ນແຄມຄານນີ້ນະເນາະ ຄັນຖ້າເຮົາຂີ່ໂຄ້ງໄປຮອດນ້ຳຂອງ ເຮົາຈະບໍ່ສາມາດກັບມາໄດ້ເນາະ ເຮົາຕ້ອງຂີ່ໄປຊື່ເທົ່ານັ້ນ. ຖ້າກັບມານີ້ຈະວ່າສະແດງວ່າຜິດລະບຽບກົດຈະລາຈອນເນາະ. ແຕ່ວ່າກໍເຫັນຫຼາຍຄົນຢູ່ເນາະ ຄົນພື້ນທີ່ ຄົນໂລຄໍນີ້ກໍຂີ່ກັບມາຢູ່ ເພາະວ່າຄັນຖ້າກໍລະນີລົດບໍ່ຫຼາຍເນາະ ຄ່ອຍໆໝຸນມາ. ແຕ່ວ່າຄັນຖ້າເປັນນັກທ່ອງທ່ຽວເນາະ ມາທ່ຽວຢູ່ບ້ານພວກຂ້ອຍເນາະ ເມືອງຫຼວງພະບາງ ກະເວລາຖ້າຈະຂີ່ສວນມາເນາະ ຄັນຖ້າຈຳເປັນແທ້ໆນະ ເຮົາຕ້ອງລະມັດລະວັງເນາະ ເພາະວ່າເຮົາເຫັນຫຼາຍຄົນ ນັກທ່ອງທ່ຽວບາງກຸ່ມ ຫຼື ບາງຈຳນວນເນາະ ເຂົາເຈົ້າຂີ່ລົດແລ້ວເຂົາເຈົ້າຖ່າຍຮູບ ແລ້ວເຂົາເຈົ້າບໍ່ຮູ້ວ່າເສັ້ນທາງໃດລົງໄດ້ ເສັ້ນທາງໃດຂຶ້ນໄດ້ຊີ້ນະ ແລ້ວອາດຈະມີຄວາມສ່ຽງໃນການເກີດອຸບັດຕິເຫດເນາະ. ສະນັ້ນ ພະຍາຍາມເບິ່ງປ້າຍຈະລາຈອນທີ່ຕິດຢູ່ແຄມທາງເນາະ ຄັນຖ້າວ່າເພິ່ນວ່າບໍ່ໃຫ້ກັບ ກໍບໍ່ຕ້ອງຖ້າຂີ່ກັບມາເນາະ ເພື່ອຄວາມປອດໄພໃນການຂັບຂີ່ ແລ້ວກະຄວາມປອດໄພໃນການມາທ່ຽວເນາະ ບໍ່ໃຫ້ເກີດອຸບັດຕິເຫດເນາະ ເພາະວ່າຖ້າເກີດເລື່ອງແບບນີ້ ຈະເຮັດໃຫ້ທຣິບຂອງເຮົານີ້ບໍ່ມ່ວນເລີຍເນາະ. ດຽວເຮົາຈະມາເບິ່ງນຳກັນເນາະ ສຳລັບຄລິບທີ່ຂ້ອຍຈະມາສະແດງໃຫ້ເບິ່ງເນາະ ກໍຖືວ່າເປັນການອັບເດດຫຼວງພະບາງປີ 2026 ໃນຊ່ວງລະດູຝົນ. ແຕ່ວ່າຢູ່ບ້ານເຮົາເນາະ ຢູ່ບ້ານຂ້ອຍໃນຊ່ວງນີ້ ລະດູຝົນບໍ່ຄ່ອຍຈະມີຝົນຫຼາຍເນາະ ບາງຊ່ວງກໍຝົນໜັກແຮງ ຕົກເກືອບທຸກມື້ ແຕ່ບາງມື້ກໍບໍ່ຕົກເລີຍ. ແຕ່ກ່ອນເນາະ ຄັນຖ້າເຮົາມາເບິ່ງວ່າລະດູຝົນຢູ່ຫຼວງພະບາງເນາະ ຫຼືວ່າຢູ່ລາວເຮົາ ແຂກນັກທ່ອງທ່ຽວກໍຈະບໍ່ຄ່ອຍມາຫຼາຍ. ສ່ວນຫຼາຍເຮົາຈະເອີ້ນວ່າ ແລະ ເຮົາຈະເອີ້ນລະດູນີ້ວ່າເປັນ low season ເນາະ ກໍຄືບໍ່ມີແຂກຫຼາຍ ບໍ່ຄືກັບຊ່ວງເດືອນ 10 ເດືອນ 11 12 ແລ້ວກໍເດືອນ 1 ເພາະວ່າຕອນນັ້ນເປັນຊ່ວງລະດູແລ້ງ ແລ້ວກໍອາກາດກໍຈະເຢັນຈະໜາວ. ແຕ່ວ່າຊ່ວງນີ້ຫັ້ນເປັນລະດູຝົນ. ຊ່ວງນີ້ຫັ້ນ ຖ້າຖາມວ່າອາກາດຮ້ອນຫຼາຍບໍ່ເນາະ ບາງມື້ນີ້ຮ້ອນ ຮ້ອນຫຼາຍເນາະ ຈົນເຖິງຂັ້ນ 38 ອົງສາກໍມີ. ແຕ່ວ່າບາງມື້ກໍບໍ່ໄດ້ຮ້ອນຫຼາຍຂະໜາດນັ້ນເນາະ ເພາະວ່າບາງເທື່ອຟ້າກໍຄຶ້ມ ແລ້ວກໍມີລົມ. ແຕ່ວ່າຝົນຕົກບາງເທື່ອກໍຈະຕົກຕອນຄ່ຳ ຫຼືວ່າຕົກຕອນຄ່ອນຂ້າງຈະແຈ້ງຕອນເຊົ້າເນາະ. ກໍຫວັງວ່າທຸກຄົນເນາະຈະມ່ວນນຳຄລິບໂຕນີ້ເນາະ ທີ່ຂ້ອຍໄດ້ມາສະແດງໃຫ້ທຸກຄົນໄດ້ເບິ່ງ. ຖ້າໃຜມີຄຳຖາມ ຫຼືວ່າຢາກເຫັນບ່ອນໃດ ກໍສາມາດຄອມເມັນກ້ອງວິດີໂອນີ້ໄດ້ ແລ້ວເຮົາຈະໄປຖ່າຍໃຫ້ເບິ່ງເນາະ. ດຽວເຮົາໄປເບິ່ງນຳກັນເລີຍ. ຂອບໃຈທຸກຄົນທີ່ເຂົ້າມາເບິ່ງເດີ. ຫວັງວ່າທຸກຄົນຈະເບິ່ງຄລິບນີ້ໃຫ້ມັນຈົບເນາະ ເພື່ອວ່າເຮົາຈະຮູ້ເສັ້ນທາງໃນການຂີ່ລົດເລາະເນາະ ຫຼືວ່າຍ່າງອອກກຳລັງກາຍ ຫຼືວ່າຂີ່ລົດຖີບຊົມຕົວເມືອງຫຼວງພະບາງ ເຊັກອິນຖ່າຍຮູບເບິ່ງຕາເວັນຕົກດິນ. ດຽວເຮົາໄປເບິ່ງນຳກັນເລີຍ. ບາຍ.